ທຸກຊີວິດດີ້ນລົນເພື່ອຫາເອົາຕົວລອດທັງນັ້ນ. ເຮົາກໍຄືກັນເນາະ ບໍ່ຫາບໍ່ໄດ້ ບໍ່ໄດ້ກິນເດ້. ເອົາມາກົມເອົາໄວ້ ນົກຢູ່ ນົກຢູ່ ໄດ້ຕົວໜຶ່ງ ໄດ້ຕົວໜຶ່ງອີກແລ້ວ. ນີ້ ໂອ້ຍ ນົກອະໄລສວຍຈັງ. ຮະ ລອຍນ້ຳ ນົກລອຍນ້ຳ. ເອົ້າ ນົກຫຍັງວະ? ອໍ ນົກອັນນັ້ນ ນົກບິນລະດົງນີ້ ບິນລະດົງ. ບໍ່ແມ່ນ ບໍ່ແມ່ນ. ໂອ້ຍ ໂອ້ຍ ໂອ້ຍ. ໂອ້ ອະນຸຍາດເດີເນາະ. ນ້ອງກິນກົບບໍ່? ບໍ່ຄ່ອຍ ບໍ່ຄ່ອຍຢາກ. ເອີ ຈັບກົບໂກງເບິ່ງ. ມືເປົ່າເດີ ໄດ້ເສດມາຢາກຂຸດອອກມາເດີ. ເຮີ້ຍ ມືເປົ່າເດີ. ຢູ່ໃສ? ເອົ້າ ໃສ່ນີ້. ເອົ້າ ບໍ່ໄດ້ ອັນນີ້ແມ່ນຫຍັງ? ອັນນີ້ແມ່ນຫຍັງຊັ້ນ? ອັນນີ້ແມ່ນຫຍັງຊັ້ນ? ໄດ້ເສີຍເນາະ. ອັນນີ້ແມ່ນຫຍັງຊັ້ນ? ກົບ ກົບ. ເອົາ ຄືໄດ້ງ່າຍແທ້ ເຫັນເຂົ້າໄປວ່າ. ສະບາຍດີທຸກຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງອາຄາຍາມິ ແຕ່ວ່າຊ່ອງອາຄາຍາມິບໍ່ອອກກ້ອງເດີມື້ນີ້ ໃຫ້ອາຄານ້ອຍອອກກ້ອງ. ມື້ນີ້ຄືເຮົາມາຕາມຕິດຊີວິດຂອງອາຄານ້ອຍ ວ່າເພິ່ນຊິເຮັດຫຍັງແດ່ໃນມື້ນີ້. ທີ່ຈິງກໍມາຫາກິນຫັ້ນແຫຼະທຸກຄົນ ມາຫາກິນເນາະ ແລ້ວກໍບໍ່ຮູ້ວ່າຊິຫາກິນຫຍັງ ຊິໄດ້ຫຍັງ. ນີ້ ຊ່ວງນີ້ຄືອາກາດຮ້ອນແຮງພີ່ນ້ອງ ເຮົາກໍເລີຍມາເດີນປ່າ ພ້ອມມາຫາກິນຄືເກົ່າ. ບໍ່ຮູ້ວ່າຊິໄດ້ຫຍັງມາ ໄດ້ຫຍັງກໍເອົາໝົດ ແຕ່ວ່າທີ່ຈິງຄືຊິມາເຮັດຫຍັງ? ຫາຢູ່ຫາກິນຄືເກົ່າພີ່ນ້ອງເອີຍ ບໍ່ຫາກໍບໍ່ໄດ້ກິນ ເຮົາກໍຫາກິນ ເຮົາກໍຫາກິນ ບໍ່ວ່າກັນ. ບໍ່ຫາກໍບໍ່ໄດ້ກິນ ຈຳເປັນເນາະ. ເພາະວ່າຫຼາຍໆຄົນວ່າ ເອີ ຄືບໍ່ປູກຜັກປູກໝີ່ກິນ ກິນຜັກແຕ່ ກິນກັບຜັກກິນກັບໝີ່ຢ່າງດຽວກໍບໍ່ໄຫວ ຕົວເຫຼືອງ. ກິນທຸກຢ່າງ ສູ່ພັນລະຍາກິນກ່ອນ. ເລີ່ມຕຸ້ຍແລ້ວ. ນ້ຳນ້ອຍໆ ຊ່ວງນີ້ຄືແຫ້ງແລ້ງເດີທຸກຄົນ ມັນກໍເລີຍນ້ຳນ້ອຍ ຖ້າວ່າໜ້າຝົນກໍນ້ຳຫຼາຍຢູ່ໃດ໋. ອັນນີ້ເປັນປົກກະຕິຂອງທຳມະຊາດເນາະ ໜ້າແລ້ງກໍຈະນ້ອຍ ໜ້າຝົນກໍຈະຫຼາຍ. ມື້ນີ້ຄືອາຄານ້ອຍຊິມາດັກນົກ. ເອົາພໍກິນສອງສາມໂຕ ບໍ່ວ່າກັນ ເອົາສອງສາມໂຕ ສີ່ຫ້າໂຕ ພໍກິນ ພໍກິນຄາບໜຶ່ງ ຫົກເຈັດໂຕກໍໄດ້ກິນເນາະ. ນີ້ ອາວຸດຊັ້ນດີເລີຍ ອັນນີ້ແຕ່ປີກາຍພຸ້ນ ແຕ່ວ່າສາມາດດັກໄດ້ຄືເກົ່າ. ເຮົາກໍຕ້ອງນີ້ອັດນ້ຳທາງນີ້ໄວ້ກ່ອນ ເພື່ອໃຫ້ນົກມາກິນແຕ່ບ່ອນນີ້. ມື້ນີ້ໄດ້ກິນຢູ່ບໍ່? ໄມ່ຮູ້ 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 ໄມ່ຮູ້. ກາວຕັ້ງແຕ່ຂອງປີກາຍແລ້ວກໍບໍ່ຄ່ອຍຕິດຫຼາຍລະ. ແຕ່ກໍຍັງໄດ້ຢູ່ ໂຕນ້ອຍນີ້ ໄດ້ໂຕນ້ອຍໆ ພໍໄດ້ກິນນະ ເອົາມາຄືເນາະ ຢູ່ໃນຊັ້ນດີເລີຍ. ນີ້ແຫຼະ ລະດູນີ້ກໍຫາກິນແບບນີ້ພີ່ນ້ອງເອີຍ ບໍ່ຫາກໍບໍ່ໄດ້ກິນເດ້ ໂອ້ຍ. ແລ້ວມັນຊິໄປຈັບຕົວນັ້ນ. ເອົາຢູ່ ນີ້ ພໍ່ບ້ານ ອາຍຸ ອາຍຸ ໄດ້ຫຍັງວະ? ເຮັດຫຍັງ ເຮັດຫຍັງວະ? ເອົາ ເອົາ ກົບ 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 ເກັບດອກບໍ່? ເກັບຜັກກູດຫວາ? ຜັກກູດ ອັນນີ້ຜັກກູດປ່ານີ້ ແຊບນີ້ ແຊບກວ່າຜັກກູດຢູ່ແຄມນ້ຳ. ແມ່ນ ນ້ຳຫ້ວຍຫັ້ນນະ ແຕ່ວ່ານີ້ກໍຢູ່ແຄມນ້ຳຫ້ວຍຫັ້ນແຫຼະ ແຕ່ວ່າຢູ່ປ່າເລິກ. ໂຕນີ້ຈະຢູ່ປ່າເລິກ ຕາມອີ່ຫຍັງກໍຕາມແຈວອັນປາ ຫຼືວ່າກັບແຈວອັນປູນີ້ແຊບ. ຕ້ອງອັດແບບນີ້ໄວ້ ເຮົາໄປ ໃຫ້ມັນໄປຈຸດທີ່ເຮົາວາງກັບດັກໄວ້ ມັນຈຶ່ງຈະຖືກ. ຖ້າມີຫຼາຍໆບ່ອນຈັ່ງນີ້ ມັນກໍຫາກິນງ່າຍຕົວະ ແມ່ນບໍ່? ເຮົາຊິວາງໄປເລື້ອຍໆ ຈົນໝົດຫ້ວຍນີ້ແຫຼະທຸກຄົນ. ວາງໄປເປັນຈຸດເປັນຈຸດ ແລ້ວຕອນແລງພຸ້ນມັນຊິມາກິນ ໃກ້ໆຕອນມັນຊິເຂົ້ານອນ. ນີ້ ສົ້ມອັນນີ້ກໍແຊບເດີທຸກຄົນ ກິນໄດ້ ກິນໄດ້. ໝາກອັນນີ້ກໍກິນໄດ້ອ້າຍ. ກິນໄດ້ ດອກເດ້. ໝາກເປັນໝາກແນ່ນີ້ ດອກມັນຫຼົ່ນໝົດແລ້ວເປັນໝາກ. ອໍ ນີ້ສາມາດປູກໄດ້ຕິພໍ່? ນີ້ມີຮາກອອກມານີ້. ໄດ້. ໂອ້. ບໍ່ໄດ້ນີ້ມັນຊິມີແນວພັນເນາະ. ອັນນີ້ມັນສົ້ມທຸກຄົນ ສົ້ມ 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 ບໍ່ຮູ້ວ່າສົ້ມອີ່ຫຍັງ ແຕ່ວ່າສົ້ມຢູ່ປ່າເຮົາ ເວລາໝົກອີ່ຫຍັງ ໝົກປູໝົກປາເຂົາຈະໃສ່ຫັ້ນນະ ມີຫຼາຍຊະນິດເຕີບ ບໍ່ແມ່ນແຕ່ຊະນິດດຽວນີ້. ນີ້ ແຊບ ແຊບ. ອັນນີ້ແມ່ນຫຍັງວະ? ຂີ້ຕົງເງນ. ຮະ? ຕົງເງນ ຕົງເງນ ໂຕອີເຫັນ. ຂີ້ນະນີ້ ໂຕອີເຫັນ ເອີ. ເອົາ ຂີ້ໂຕອີເຫັນເດີທຸກຄົນ ຄິດວ່າແມ່ນອີ່ຫຍັງ ໝາກອີ່ຫຍັງຊິໄດ໋. ຂີ້ ມັກຂີ້ໃສ່ຢູ່ນັ້ນ ຕົ້ນໄມ້ລົ້ມ. ອໍ ສະແດງວ່າຢູ່ນີ້ມີໂຕອີເຫັນເນາະ. ນີ້ໝາກໄມ້ບັກຫຼາຍ ຕົ້ນໄມ້. ປ່າເລິກ ປ່າເລິກໃດ໋ ມີໝາກໄຟຫຼາຍໆ. ດຽວຮອດລະດູມັນກໍຊິໄດ້ເກັບໝາກໄຟອີກແລ້ວທຸກຄົນ. ຄວາມຫຼາຍເລີຍ. ມື້ໜ້າເຮົາເກັບແລ້ວກໍຊິໄປເຮັດປົ່ນໝາກໄຟ ເຮັດດອງໄວ້ ເຮັດດອງ. ໂອ້ ເຮັດຫຼາຍຢ່າງເລີຍແຫຼະ ເພາະວ່າມັນກິນບໍ່ໝົດນະທຸກຄົນ ຖ້າວ່າອອກນະ ຫຼາຍເກີນ. ປີກາຍນີ້ບໍ່ອອກເນາະ ປີກາຍອອກແຕ່ວ່າບໍ່ຫຼາຍ. ປີກາຍອອກແຕ່ໜ້ອຍດຽວ. ແຕ່ລະປີມັນບໍ່ຄືກັນ ບາງປີກໍມີດົກ ບາງປີກໍບໍ່ເປັນໝາກເລີຍ. ແມ່ນ ປີນີ້ນີ້ໜ້າຈະມີຫຼາຍສຸດລະ ຢູ່ໃສກໍມີແຕ່ ດອກມັນ ດອກມັນເຕັມ ປີນີ້ນະ ຄືຊິໄດ້ກິນຫຼາຍສຸດລະ. ສ່ຳຊິກິນ ແລ້ວກໍເຮັດອີ່ຫຍັງແບບຖະໜອມອາຫານໄວ້ ກິນໄດ້ນານເລີຍແຫຼະ. ຊິເກັບຫຼາຍໆກ່ອນປີນີ້ນະ ບໍ່ໃຫ້ຕົກເຫ່ຍເສຍຫາຍ ເສຍດາຍມັນ. ດຽວຕອນແລງເຮົາມາລຸ້ນນຳກັນ. ອັນນີ້ຕົວສຸດທ້າຍເດີ ທີ່ຕູ້. ດຽວຕອນແລງເຮົາມາລຸ້ນນຳກັນວ່າຊິໄດ້ຈັກໂຕ. ເອົາໄປໝົກກິນເນາະ. ເຮັດລາບກິນ. ມີແມງຫຼາຍເວີຍ. ດົນໆຈຶ່ງກິນລາບ. ດຽວແມງອັນນັ້ນມາຕິດຫັ້ນນະ. ຮຽບຮ້ອຍ. ກັບບ້ານໄປກິນເຂົ້າ ຫິວເຂົ້າແລ້ວ ແລ້ວຄ່ອຍເຮົາມາຢາມຕອນແລງໆ. ຕອນນີ້ຄືເຮົາກຳລັງໄປຢາມດັກນົກຂອງເຮົາກັນເນາະ. ຕອນນີ້ກໍເປັນແລງໆແລ້ວ ເພາະວ່າເຮົາໄປກິນເຂົ້າມາ ແລ້ວກໍຊິໄປຢາມ ແລ້ວກໍກັບມາເລີຍ ບໍ່ຮູ້ວ່າຊິຖືກບໍ່. ແມ່ນຫຍັງ? ເອົ້າ ໄດ້ຍິນເພງ ແລ້ວເຕັ້ນ. ນີ້ບັນຍາກາດດີໆ ທຸກຄົນ ຢູ່ນີ້ນະ ບໍ່ໄດ້ຮ້ອນໃດ ແຕ່ວ່າບ່ອນອື່ນຄືຮ້ອນ ໄປກໍວ່າຮ້ອນ ຮ້ອນ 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 ແຕ່ວ່າຢູ່ນີ້ເຢັນສະບາຍ ເຢັນຕະຫຼອດເລີຍ ອາກາດສົດຊື່ນ ຢູ່ນີ້ນະ. ໂອ້ ດີຢູ່ ດີຢູ່ ຢູ່ໄຮ່ຢູ່ສວນ ຄັນຢູ່ເຮືອນແທ້ກໍຮ້ອນ ເຮົາກໍເລີຍມາຫາກິດຈະກຳທຳຢູ່ນີ້ ຢູ່ປ່ານີ້ແຫຼະ ກໍຄືມາດັກນົກນັ້ນເອງເນາະທຸກຄົນ. ໄປເບິ່ງກັນເດີ. ບໍ່ເຫັນແມ້ແຕ່ເງົາ. ບໍ່ມີຫວາ? ບໍ່ຖືກ ບໍ່ຖືກຈັກໂຕເລີຍ. ເອົາ ຍັງບໍ່ຮອດເທື່ອ. ບ່ອນນີ້ຫັ້ນນະ ບ່ອນນີ້ບໍ່ຖືກຈັກໂຕ. ດຽວຂຶ້ນໄປເບິ່ງຢູ່ເທິງອີກ. ນີ້ຕອນແລງແລ້ວເດີ. ໂອ້ຍ ຕອນນີ້ຄືແລງໆແລ້ວ. ຮະ ຖືວ່າ ແມ່ນບໍ່? ໂອ້ໂຫຍ ບໍ່ວ່າກັນເດີເນາະ ທຸກຊີວິດດີ້ນລົນເພື່ອຫາເອົາຕົວລອດທັງນັ້ນ. ເຮົາກໍຄືກັນເນາະ ບໍ່ຫາບໍ່ໄດ້ກິນເດ້. ເອົາມາກຸມເອົາໄໝ? ນົກຫຍັງ? ນົກຫຍັງ? ໄດ້ໂຕໜຶ່ງ ບໍ່ເປັນຫຍັງເນາະ ບໍ່ວ່າກັນເນາະ ຫາຢູ່ຫາກິນເພື່ອຄວາມຢູ່ລອດ. ເຮົາກໍບໍ່ໄດ້ເອົາຫຼາຍ ເຫຼືອເຟືອປານນັ້ນຫັ້ນນະ ບໍ່ໄດ້ເອົາໄປຂາຍ ມີແຕ່ເອົາພໍກິນ. ໄອ້ ຮູ້ວ່າຊິຖືກບໍ່? ຖືກໂຕໜຶ່ງສອງໂຕກໍພໍລະນະ ພໍກິນ ພໍໄດ້ລາບ. ບໍ່ຖືກ ບໍ່ໄດ້ເດີຈ້າ. ບໍ່ໄດ້ເດີ. ຮະ ເປັນອະໄລ? ເມື່ອກີ້ຊັ້ນໆ ນີ້ມັນຫຍັງ? ປູວ່າມັນຫຍັງ? ໂອ້ ແມງ ມີແຕ່ຕົວແມງຖືກໝົດ. ແມງວັນແມງອີ່ຫຍັງມາຢູ່ເນຍເນາະ. ໂອ້ໂຫ ໂອ້ຍ ແມງແລງ. ໂອ້ ຕົກເພິ່ງນີ້ ຕົວຕົກບັກຫຼາຍ ແມງວັນ ແມງອີ່ຫຍັງບັກຫຼາຍ ແມງວັນ ຕາຍແລ້ວ. ເພິ່ນມາດັງນົກແລ້ວກໍ ແມງວັນມາຕອມກ່ອນ ໄປຫາ. ໂອ້ ແມງວັນ ເຍອະແຍະ ຕາຍແລ້ວ. ເຮົາໄປເບິ່ງຢູ່ເທິງອີກເນາະທຸກຄົນ. ຖືກຕົວໜຶ່ງ. ຮະ? ຖືກຕົວໜຶ່ງ. ນີ້ ໄດ້ຕົວໜຶ່ງອີກ.